ເຮລໂລ ສະບາຍດີ ສະບາຍດີທຸກຄົນ ສະບາຍດີແມ່ບ້ານ. ສະບາຍດີອ້າຍອຸ່ນ ສະບາຍດີ FC ທັງພາຍໃນ ແລະ ຕ່າງປະເທດ. ມື້ນີ້ເຮົາຈະມາອັບເດດກ່ຽວກັບຖ້ຽວບິນພິເສດທີ່ສົ່ງຄົນລາວເມືອຍັງປະເທດລາວເນາະພີ່ນ້ອງ. ມື້ນີ້ກໍມີຖ້ຽວບິນພິເສດອີ່ຫຼີພີ່ນ້ອງ ຫາກໍອອກຈາກເມຣີແລນ ບັລຕິມໍ ບັລຕິມໍເນາະ ແລ້ວກໍບິນ ເວລາ 4 ໂມງ 19 4 ໂມງ 19 ນາທີ ຂອງມື້ນີ້ ວັນພຸດ ວັນທີ 25 ເດືອນ 3 ປີ 2026 ເນາະ ອອກຈາກບັລຕິມໍ ເມຣີແລນ ແລ້ວໄປບິນມາຍັງລັດເທັກຊັສ ເມືອງແອລປາໂຊ ເພື່ອທີ່ຈະມາຮັບເອົາພີ່ນ້ອງຄົນລາວເຮົາ ທີ່ຖືກເຈົ້າໜ້າທີ່ກັກຕົວຢູ່ທີ່ Detention Center ເນາະ ມາຮັບເອົາຄົນຢູ່ນີ້ ແລ້ວລຽບຮ້ອຍແລ້ວ ເພິ່ນກໍຈະບິນອອກຈາກເທັກຊັສນີ້ໄປລົງຢູ່ທີ່ Angel Ridge ເພື່ອໄປເຕີມນ້ຳມັນເນາະ ແລ້ວໄປຮອດພຸ້ນລະວ່າໂມງໜຶ່ງ ໂມງເຄິ່ງນີ້ລະ. ຫຼັງຈາກນັ້ນລະເພິ່ນກະຊິບິນເຂົ້າໄປໂຊນຂອງ Southeast Asia ຂອງເຮົາເນາະ. ແມ່ນເນາະ ເວລາບິນເຂົ້າໂຊນເອເຊຍ ເຮົາກໍບໍ່ຮູ້ວ່າເຄື່ອງບິນລຳນີ້ຈະໄປແວະລົງໃສ ບາງທີກໍຈະບິນຕົງໄປທີ່ປະເທດລາວເລີຍ ຫຼືວ່າບາງທີອາດຈະບິນໄປສົ່ງຄົນຫວຽດນາມກ່ອນເນາະ ອັນນີ້ເຮົາກໍບໍ່ຮູ້ ແລ້ວແຕ່ຖ້ຽວບິນເພິ່ນໄປ. ແຕ່ວ່າຕອນນີ້ເທົ່າທີ່ເຮົາຕິດຕາມໄດ້ແມ່ນບິນອອກຈາກບັລຕິມໍ ແລ້ວໄປລົງມາເທັກຊັສ ອອກຈາກເທັກຊັສ ແລ້ວກໍໄປລົງ Angel Ridge. ແມ່ນແລ້ວ. ແລ້ວຫຼັງຈາກນັ້ນກໍບິນເຂົ້າໂຊນເອເຊຍນັ້ນເອງ. ອັນນີ້ກໍຄິດວ່າພີ່ນ້ອງຢູ່ທາງສະຫະລັດອາເມລິກາ ຜູ້ທີ່ມີສະມາຊິກຄອບຄົວຖືກສົ່ງເມືອເມືອງລາວ ກໍຄືຈະຕຽມພ້ອມແລ້ວເນາະ ສຳລັບຄົນໃດທີ່ມີພີ່ມີນ້ອງທີ່ຖືກສົ່ງເມືອຍັງຖ້ຽວບິນພິເສດ ທີ່ຖືກສົ່ງເມືອມື້ນີ້ ອັນນີ້ກໍຖືວ່າແມ່ນພິເສດພໍສົມຄວນ ເພາະວ່າພາຍໃນເດືອນນີ້ເພິ່ນກໍສົ່ງເມືອຕິດຕໍ່ກັນເນາະ ສອງຄັ້ງເນາະ. ຄັ້ງແລກກໍຈະເປັນປະມານ 2 ອາທິດຫຼັງນີ້ ແມ່ນ ແລ້ວກໍຕົກມາແມ່ນມື້ນີ້ເນາະ ຖືວ່າພາຍໃນເດືອນນີ້ສົ່ງເມືອສອງເທື່ອ. ອັນນີ້ກໍຖືວ່າ ທຳອິດເຮົາກໍຄິດວ່າເພິ່ນຊິງຽບແລ້ວເນາະ ເບິ່ງຄືງຽບໆ ທີ່ແທ້ແມ່ນເພິ່ນຊຸ່ມເນາະ ຊຸ່ມສົ່ງຄົນເມືອນີ້. ເພິ່ນບອກວ່າເວລານ້ຳທະເລມັນງຽບສະຫງົບ ມັນອາດຈະມີຄື້ນໃຫຍ່ພັດມາອີກກໍເປັນໄດ້. ອັນນີ້ກໍເປັນອີກຂ່າວໜຶ່ງເນາະ ທີ່ເພິ່ນສົ່ງຄົນລາວເມືອຍັງປະເທດລາວ. ແລ້ວພີ່ນ້ອງຢູ່ທາງປະເທດລາວເດ້ ພ້ອມແລ້ວບໍ່ທີ່ຈະໄປຮັບເອົາພີ່ນ້ອງທີ່ຖືກສົ່ງເມືອຍັງມື້ນີ້ເນາະ ພີ່ນ້ອງເນາະ? ຄິດວ່າອີກສອງມື້ກໍຄືຊິຮອດ. ແມ່ນ ແມ່ນ ສ່ວນຫຼາຍກໍມີແຕ່ສອງມື້ຮອດ. ແມ່ນ ແມ່ນເນາະ ອາດຈະໄປຮອດລາວວັນທີ ມື້ນີ້ 25 ໄປຮອດລາວອາດຈະແມ່ນວັນທີ 27 ເນາະ. ຖ້າຫາກວ່າພີ່ນ້ອງຄົນລາວຄົນໃດເນາະ ບໍ່ຮູ້ວ່າຈະໄປປະກັນຕົວເອົາພີ່ນ້ອງຄົນລາວທີ່ຖືກສົ່ງກັບມາຈາກສະຫະລັດອາເມລິກາແບບໃດນັ້ນ ບໍ່ຍາກເນາະ ເຮົາສາມາດເຮັດເອງໄດ້ໂດຍທີ່ເຮົາຂຽນໃບຄຳຮ້ອງຮັບປະກັນເນາະ. ອັນນີ້ແມ່ນໃບຄຳຮ້ອງຮັບປະກັນໜຶ່ງໃບ ແລ້ວຫຼັງຈາກນັ້ນກໍມີໃບມອບສິດເນາະ ມີໃບຄຳຮ້ອງຮັບປະກັນ ແລ້ວກໍໃບມອບສິດເນາະ. ໃບຄຳຮ້ອງຮັບປະກັນນີ້ປະກອບດ້ວຍມີຫຍັງແດ່? ໃບຄຳຮ້ອງຮັບປະກັນນີ້ປະກອບມີ ໜຶ່ງ ແມ່ນສຳເນົາສຳມະໂນຄົວ, ແຕ່ວ່າເຮົາໄດ້ຍິນຂ່າວວ່າປັດຈຸບັນນີ້ ສຳເນົາສຳມະໂນຄົວນີ້ເພິ່ນອາດຈະລົບລ້າງບໍ່ໃຫ້ໃຊ້ ເພິ່ນຈະໃຊ້ແບບລຸ້ນໃໝ່ອອກມາແລ້ວເນາະ. ອັນນີ້ຖ້າຫາກວ່າຄອບຄົວຄົນໃດ ຫຼືວ່າເມືອງໃດບ້ານໃດຍັງໃຊ້ຢູ່ ກະນຳໃຊ້ໄປກ່ອນເນາະ. ໜຶ່ງ ສຳເນົາສຳມະໂນຄົວໜຶ່ງຊຸດ, ສອງ ສຳເນົາບັດປະຈຳຕົວໜຶ່ງໃບ, ສາມ ໃບຢັ້ງຢືນທີ່ຢູ່, ສີ່ ແມ່ນໃບມອບສິດເນາະ ເຊິ່ງວ່າປະກອບມີໃບຄຳຮ້ອງຮັບປະກັນ ແລ້ວກໍໃບມອບສິດ ທຸກຢ່າງລວມເຂົ້າກັນມີສີ່ໃບເນາະ ລວມທັງໃບນີ້ນຳເນາະ ເປັນໃບທີຫ້າເນາະ. ອັນນີ້ກໍແມ່ນໃບຄຳຮ້ອງທີ່ເຮົາຈະຕ້ອງໄປຍື່ນຕໍ່ເຈົ້າໜ້າທີ່ ເພື່ອທີ່ເຮົາຈະໄປຮັບປະກັນເອົາຜູ້ທີ່ຖືກສົ່ງເມືອຍັງປະເທດລາວນັ້ນເອງເນາະ. ບາງຄົນອາດຈະຖາມວ່າ ຖືກສົ່ງເມືອເພິ່ນເອົາໄປໄວ້ໃສເນາະ? ເພິ່ນຄືຈະເອົາໄປໄວ້ຢູ່ທີ່ສູນດົງໝາກຄາຍເນາະ. ອັນນີ້ກໍຕ້ອງໄດ້ໄປຕິດຕໍ່ນຳເຈົ້າໜ້າທີ່ອີກຄັ້ງໜຶ່ງເພື່ອຄວາມແນ່ນອນເນາະ. ແລ້ວນອກຈາກນັ້ນຍັງມີໃບສະເໜີເນາະ, ອັນນີ້ແມ່ນໜັງສືສະເໜີ, ໃບນີ້ໃຊ້ສຳລັບເອົາໄວ້ເຮົາໄປຢ້ຽມຢາມພີ່ນ້ອງທີ່ຖືກສົ່ງໄປຢູ່ທີ່ສູນກັກຕົວຊົ່ວຄາວນັ້ນເອງ. ຖ້າຫາກວ່າສະມາຊິກຄອບຄົວ ຕ້ອງການຢາກໄປຢາມຄົນທີ່ຖືກສົ່ງກັບຈາກສະຫະລັດອາເມລິກາ ຕ້ອງຂຽນຟອມສະບັບນີ້. ອັນນີ້ເພິ່ນຮ້ອງວ່າໜັງສືສະເໜີເນາະ, ຮຽນທ່ານຫົວໜ້າກົມຕຳຫຼວດກວດຄົນເຂົ້າເມືອງ ເລື່ອງການເຂົ້າຢ້ຽມຢາມພີ່ນ້ອງທີ່ຖືກສົ່ງກັບມາຈາກສະຫະລັດອາເມລິກາ. ໃບນີ້ໃຊ້ໄດ້ໜຶ່ງໃບຕໍ່ໜຶ່ງຄົນ, ຖ້າຫາກວ່າໄປສອງຄົນຕ້ອງຂຽນສອງໃບ, ແລ້ວຫຼັງຈາກນັ້ນຕ້ອງໄດ້ເຊັນປະທັບກາຈາກນາຍບ້ານນັ້ນເອງເນາະ, ເພື່ອເອົາໜັງສືນີ້ໄປຍື່ນຕໍ່ເຈົ້າໜ້າທີ່ຢູ່ທີ່ສູນດົງໝາກຄາຍ ເພື່ອທີ່ເຮົາຈະໄປຢ້ຽມຢາມພີ່ນ້ອງນັ້ນເອງເນາະ. ຂັ້ນຕອນຂອງເພິ່ນໃນການຢ້ຽມຢາມກໍຄື ທິດທຳອິດເຮົາຍັງໄປຢາມບໍ່ໄດ້ ເພາະວ່າທິດທຳອິດທຸກຄົນທີ່ຖືກສົ່ງໄປແມ່ນເຈົ້າໜ້າທີ່ຕຳຫຼວດເພິ່ນຈະກວດສອບແຕ່ລະຄົນລາຍລະອຽດທີ່ໄປທີ່ມາ, ສອບສຳພາດແຕ່ລະຄົນ ແລ້ວກໍຮຽນເລື່ອງລະບຽບກົດໝາຍ, ສຶກສາອົບຮົມຂໍ້ກົດໝາຍບ້ານເຮົາວ່າເປັນຈັ່ງໃດ, ໄປຈັ່ງໃດ ມາຈັ່ງໃດເນາະ. ແລ້ວຫຼັງຈາກນັ້ນອາທິດທີສອງ ໝູ່ຄູ່ຍາດຕິພີ່ນ້ອງຢູ່ທີ່ທາງປະເທດລາວຈຶ່ງສາມາດເຂົ້າຢ້ຽມຢາມໄດ້ເນາະ, ບໍ່ວ່າຈະໄປຊື້ອາຫານການກິນ ຂອງໃຊ້ສ່ວນຕົວເນາະ, ທຸກສິ່ງທຸກຢ່າງ ຫຼື ປະເພດວ່າຢາບໍ ຫຼືວ່າເຄື່ອງນຸ່ງບໍ ຈັ່ງຊີ້ ສາມາດເອົາໄປຢາມຄົນທີ່ຖືກກັກຕົວຢູ່ທີ່ສະຖານທີ່ຕ້ອນຮັບຊົ່ວຄາວນັ້ນ ແມ່ນເຮົາສາມາດຊື້ເຄື່ອງໃຊ້ຈຳເປັນໄປໃຫ້ເພິ່ນໄດ້. ອາທິດທີສາມກໍຈະເປັນອາທິດທີ່ເຮົາຍື່ນຟອມ ທີ່ເຮົາໄປປະກອບເອກະສານເນາະ, ເຊັນຈາກນາຍບ້ານເນາະ, ເຊັນ ປກສ ເມືອງ, ເຊັນຢ່າງດີແລ້ວ ຫຼັງຈາກນັ້ນກໍໄປຍື່ນປະໄວ້ນຳເຈົ້າໜ້າທີ່ເນາະ. ຫຼັງຈາກນັ້ນເຈົ້າໜ້າທີ່ເພິ່ນກໍຈະກວດສອບເອກະສານ ແລະ ເພິ່ນກໍເອີ້ນເຮົາໄປເອີ້ນຜູ້ທີ່ຈະປະກັນເອົາພີ່ນ້ອງທີ່ຖືກສົ່ງມາຈາກສະຫະລັດອາເມລິການັ້ນ, ເພິ່ນຈະເອີ້ນເຮົາເຂົ້າໄປສອບຖາມວ່າ ເຮົາຢູ່ບ້ານໃດເນາະ, ເຮັດອາຊີບຫຍັງ, ຄ້າຍໆຄືແບບວ່າເອີ້ນເຮົາໄປສອບຖາມຂໍ້ມູນສ່ວນຕົວຂອງເຮົານັ້ນແຫຼະ, ເພາະວ່າເພິ່ນກໍຈະຕ້ອງໄດ້ແຈ້ງຂໍ້ລະບຽບກົດໝາຍໃຫ້ຜູ້ທີ່ປະກັນນັ້ນໃຫ້ເຂົ້າໃຈວ່າ ຜູ້ທີ່ຈະຖືກຮັບປະກັນນັ້ນ ເວລາອອກໄປແລ້ວຄວນປະຕິບັດຕົວແບບໃດເນາະ. ບໍ່ແມ່ນວ່າເຮົາປະກັນອອກໄປແລ້ວ ຫຼັງຈາກນັ້ນຜູ້ທີ່ຖືກຮັບປະກັນຢາກໄປຢູ່ໃສກໍໄດ້ເນາະ, ອັນນີ້ແມ່ນບໍ່ໄດ້ເນາະ. ຖ້າຫາກວ່າ ຄືຍົກຕົວຢ່າງ ຄືອຸ່ນຖືກສົ່ງເມືອເມືອງລາວ ໄປຢູ່ບ້ານສີເມືອງ ກໍຢູ່ໄດ້ສະເພາະບ້ານສີເມືອງ, ຊິໄປຢູ່ບ້ານທາດຂາວ ບ້ານພຽວວັດ ບ້ານອື່ນນັ້ນບໍ່ໄດ້, ເພາະວ່າຜູ້ໃດຮັບປະກັນກໍຈະຕ້ອງຢູ່ກັບສະປອນເຊີຜູ້ທີ່ຮັບປະກັນນັ້ນເອງເນາະ ພີ່ນ້ອງເນາະ. ອັນນີ້ເຮົາກໍມາທຳຄວາມເຂົ້າໃຈສຳລັບຄົນທີ່ເຂົ້າມາເບິ່ງໃໝ່ເນາະ ພີ່ນ້ອງ. ບັດນີ້ຄົນອາດຈະຖາມວ່າ ຄົນທີ່ເຂົ້າມາເບິ່ງໃໝ່ເນາະ ອາດຈະຖາມວ່າ ເປັນຫຍັງຄົນລາວຄືຖືກສົ່ງກັບເມືອເມືອງລາວຫຼາຍແທ້? ອັນນີ້ກໍຄຳຖາມນີ້ມາເລື້ອຍເນາະ. ແມ່ນ. ເພາະວ່າເຄສນີ້ກໍເຄສແບບ ເຄສລຸ້ນເກົ່າທີ່ແບບເຮັດສ້າງຄວາມຜິດເນາະ, ເຮັດຜິດອັນໃດໜຶ່ງທີ່ຢູ່ໃນກົດໝາຍຢູ່ອາເມລິການີ້ລະ, ແຕ່ຕອນສະໄໝເປັນໄວລຸ້ນ ແລ້ວເຂົາເຈົ້າກໍໄດ້ຮັບໂທດໄປ. ຕອນຮັບໂທດເພິ່ນກໍໄດ້ອັນນ່າ ເຊັນສັນຍາວ່າກັບເຈີດກັບຜູ້ພິພາກສາເນາະ. ແມ່ນ, ໝາຍຄວາມວ່າຄະດີຂອງແຕ່ລະຄົນທີ່ມັນເກີດຂຶ້ນເນາະ, ເປັນຫຍັງສະຫະລັດອາເມລິກາຈຶ່ງສົ່ງຄົນລາວທີ່ມາໃນນາມອົບພະຍົບກັບບ້ານເນາະ? ເນື່ອງຈາກວ່າຄົນທີ່ມາໃນນາມອົບພະຍົບ ທີ່ເຂົາເຈົ້າມາສະໄໝອະດີດ ທີ່ເຂົາເຈົ້າຍັງເປັນໄວລຸ້ນ ຍັງເປັນເດັກນ້ອຍ ທີ່ເຂົາເຈົ້າໄດ້ກະທຳຄວາມຜິດ, ບາງຄົນກໍອາດຈະກະທຳຄວາມຜິດດ້ວຍເຈດຕະນາ ຫຼື ບໍ່ເຈດຕະນາເນາະ, ບາງຄົນກໍຖືກກະທຳຄວາມຜິດຍ້ອນວ່າເປັນຄ້າຍໆແບບວ່າໄຮ້ດຽງສາກໍວ່າແມ່ນເນາະ, innocent ແບບບໍ່ໄດ້ເຈດຕະນາທີ່ຈະກະທຳຄວາມຜິດ, ບາງຄົນກໍຍ້ອນຕິດລ້າງແຫໄປກັບໝູ່ກໍມີ, ຄືວ່າມີໝູ່ຕ່າງປະເທດບໍ ຫຼືວ່າມີໝູ່ໄປຂີ້ລັກ ເຮົາກໍໄປນຳໝູ່, ເຮົາບໍ່ໄດ້ລັກ ແຕ່ວ່າຢູ່ໃນຂະບວນການ ອັນນັ້ນກໍມີເນາະ, ມັນກໍມີຫຼາຍຄະດີ, ເຊິ່ງມັນຢູ່ນີ້ເຂົາເອີ້ນວ່າ crime ເນາະ, criminal ແມ່ນ ເປັນຄະດີຮ້າຍແຮງ, ບ້ານເຮົາກໍຮ້ອງເປັນຄະດີອາຍາ ຫຼືວ່າເປັນຄະດີອາຊະຍາກຳນັ້ນເອງ. ມັນກໍລວມມີຂີ້ລັກ, ປຸ້ນ, ຈີ້, ຂ້າຄົນເນາະ, ຄະດີຂົ່ມຂືນ, ຄະດີລ່ວງລະເມີດທາງເພດເດັກເນາະ, ແລ້ວກໍມີຫຼາຍໆຄະດີທີ່ມັນມີຄວາມຮຸນແຮງ ແບບແມ່ນລະ ແບບຂາຍຢາບໍ ແມ່ນ ຄ້າຢາເສບຕິດ ປືນເຖື່ອນບໍ ມີອາວຸດປືນ ແມ່ນ ເນາະ ຖືວ່າແມ່ນຄະດີຮ້າຍແຮງເນາະ. ແລ້ວຫຼັງຈາກນັ້ນ ຄົນຈຳພວກນີ້ແມ່ນເຂົາເຈົ້າໄດ້ໄປຕິດຄຸກແລ້ວ ສານກໍພິພາກສາລົງໂທດແລ້ວລຽບຮ້ອຍເນາະ. ບາງຄົນກະຍອມຮັບຜິດ ແລ້ວກໍສານພິພາກສາໃຫ້ຈຳຄຸກ, ບາງຄົນກໍຕິດຄຸກ 10 ປີ 20 ປີ, ແຕ່ວ່າອັນນັ້ນມັນກໍເປັນອະດີດທີ່ເຄີຍກະທຳຄວາມຜິດ, ແຕ່ວ່າໃນລະຫວ່າງທີ່ເຂົາເຈົ້າດຳເນີນຄະດີ, ເຂົາກໍໄດ້ໄປຈ້າງທະນາຍຄວາມ, ແລ້ວຫຼັງຈາກນັ້ນ ເຄສແບບນີ້ຫຼາຍໆຄົນກໍຖືກທະນາຍຄວາມແນະນຳວ່າ ຖ້າຫາກວ່າເຈົ້າບໍ່ຢາກຕິດຄຸກດົນ ຫຼືວ່າຢາກພົ້ນໂທດໄວ, ເຈົ້າຕ້ອງໄດ້ເຊັນຍອມຮັບວ່າ ເຈົ້າຍອມຮັບໃຫ້ຜູ້ພິພາກສາອອກຄຳສັ່ງວ່າໃຫ້ເນລະເທດເຈົ້າກັບບ້ານ. ບັດນີ້ສະໄໝນັ້ນ ທາງລັດຖະບານລາວ, ທາງປະເທດລາວບໍ່ໄດ້ມີຂໍ້ກົດໝາຍ ຫຼືວ່າບໍ່ໄດ້ມີຂໍ້ຕົກລົງ, ບໍ່ໄດ້ມີຂໍ້ເຊັນສັນຍາຮ່ວມກັບສະຫະລັດອາເມລິກາໃນການສົ່ງຄົນທີ່ເຮັດຜິດກົດໝາຍກັບບ້ານ. ບໍ່ໄດ້ມີພັນທະສັນຍາທາງດ້ານລະຫວ່າງປະເທດເນາະ, ບໍ່ມີສະໄໝນັ້ນ. ເພາະສະນັ້ນ ທຸກຄົນກໍເລີຍໄດ້ຍອມເຊັນ, ເພາະວ່າທະນາຍຄວາມແນະນຳວ່າເຈົ້າເຊັນໄປກ່ອນໂລດ, ເພາະວ່າປະເທດເຈົ້າເຂົາບໍ່ຍອມຮັບເອົາຄົນທີ່ມາໃນນາມອົບພະຍົບນັ້ນກັບບ້ານ, ມັນບໍ່ເຄີຍມີ. ເພາະວ່າກົດໝາຍຂໍ້ນີ້ບໍ່ມີ, ເພາະສະນັ້ນພວກເຈົ້າເຊັນແລ້ວພວກເຈົ້າກໍໄດ້ອອກໄວ, ອອກຈາກຄຸກໄວ, ບໍ່ໄດ້ຕິດຄຸກດົນ. ຄ້າຍໆແບບຈາກຄະດີໜັກກໍກາຍເປັນເບົາເນາະ, ຈາກທີ່ຈະຕິດຄຸກ 20-30 ປີ ກໍຕິດຄຸກ 5 ປີເນາະ, 3 ປີຈັ່ງຊີ້, ແລ້ວກໍພົ້ນໂທດອອກມາ. ແລ້ວຫຼັງຈາກນັ້ນ ຖ້າຫາກວ່າເນາະ ປະເທດເຈົ້າເປີດຮັບເອົາມື້ໃດ, ພວກເຈົ້າຈະຕ້ອງໄດ້ກັບບ້ານ, ເພາະວ່າພວກເຈົ້າໄດ້ເຊັນແລ້ວ. ຫຼັງຈາກທຸກຄົນໄດ້ເຊັນ, ຫຼາຍໆຄົນທີ່ຖືກສົ່ງເມືອ, ອັນນີ້ແມ່ນຄະດີຄືກັນເບິດ, ຍອມເຊັນເນາະ, ຍອມຮັບວ່າຊິຍອມກັບບ້ານໂດຍສະໝັກໃຈ. ແລ້ວຫຼັງຈາກນັ້ນ ມື້ນັ້ນກໍມາເຖິງ, ຫຼັງຈາກທີ່ລະບອບການເມືອງໄດ້ມີການປ່ຽນແປງເນາະ, ທຸກຄົນກໍເລີຍໄດ້ມີລາຍຊື່, ເພາະວ່າລາຍຊື່ລວມທັງໝົດມີ 4,850 ຄົນ, ແຕ່ວ່າໃນປີ 2025 ທີ່ຜ່ານມາ ເພິ່ນກໍໄດ້ສົ່ງເມືອແລ້ວຈຳນວນໜຶ່ງ ປະມານເກືອບ 500 ຄົນເນາະ. ຕົກມາປີນີ້ ປີ 2026 ເພິ່ນກໍຍັງໄດ້ສືບຕໍ່ເນລະເທດຄົນລາວທີ່ຢູ່ແບບຜິດກົດໝາຍນັ້ນກັບເມືອປະເທດລາວນັ້ນເອງ. ເພາະສະນັ້ນເຮົາຈຶ່ງໄດ້ເຫັນ ທີ່ເຮົາອອກຄລິບ ເຮົາກໍຈະໄດ້ຍິນຂ່າວມາ 2-3 ເດືອນ ມີຍົນພິເສດສົ່ງຄົນລາວກັບບ້ານ ຫຼືວ່າພາຍໃນ 1 ເດືອນກໍມີສອງຖ້ຽວບິນທີ່ສົ່ງຄົນລາວກັບເມືອຍັງປະເທດລາວນັ້ນເອງເນາະ. ບັດນີ້ສຳລັບຄົນໃດທີ່ບໍ່ຢາກຖືກເຈົ້າໜ້າທີ່ໄອສ໌ຈັບຕົວ, ບາງຄົນກໍເຮັດ self deport ຫຼືວ່າການເນລະເທດຕົວເອງກັບບ້ານ ຫຼືແມ່ນການສະໝັກໃຈກັບບ້ານດ້ວຍຕົວເອງນັ້ນເອງ. ບາງຄົນອາດຈະຖາມວ່າ ອ້າວ ແລ້ວເຮົາຊິສະໝັກໃຈກັບບ້ານນີ້ຕ້ອງເຮັດແບບໃດ? ຊື້ປີ້ຍົນເມືອເອງເລີຍໄດ້ບໍ່? ບໍ່ໄດ້ເນາະ, ສຳລັບຄົນລາວເຮົາ ຊື້ປີ້ຍົນເມືອເອງບໍ່ໄດ້ ເພາະວ່າເຮົາບໍ່ມີເອກະສານເດີນທາງ, ເຮົາບໍ່ມີພາສະປອດເນາະ, ເຮົາບໍ່ມີໜັງສືເດີນທາງຈາກເຈົ້າໜ້າທີ່ໄອສ໌ເນາະ, ແລ້ວກໍບໍ່ມີໜັງສືຍອມຮັບຈາກກະຊວງການຕ່າງປະເທດທີ່ມາຈາກປະເທດລາວນັ້ນເອງ. ເພາະສະນັ້ນ ເຮົາຕ້ອງໄດ້ຂຽນຟອມສະໝັກໃຈກັບບ້ານນັ້ນເອງເນາະ ພີ່ນ້ອງເນາະ. ແລ້ວເພິ່ນກໍມີຟອມແບບນີ້ໃຫ້ເນາະ. ອັນນີ້ແມ່ນຟອມນີ້ ເຮົາສາມາດໂທໄປຂໍນຳເຈົ້າໜ້າທີ່ຢູ່ທີ່ສະຖານທູດລາວປະຈຳວໍຊິງຕັນ ດີຊີ ເພິ່ນກໍຈະມີຟອມແບບນີ້ໃຫ້ເນາະ. ຫຼັງຈາກເຮົາຂຽນຟອມລາຍລະອຽດລຽບຮ້ອຍວ່າເຮົາຂໍສະໝັກໃຈກັບບ້ານ, ໃບຟອມນີ້ມັນຈະບອກວ່າມັນເປັນໃບຄຳຮ້ອງ, ໃບຄຳຮ້ອງຂໍກັບຄືນ ສປປ ລາວ ແບບຖາວອນເນາະ. ເຮົາຈະຕ້ອງຂຽນຟອມນີ້ ແລ້ວຍື່ນເຂົ້າໄປທີ່ສະຖານທູດລາວປະຈຳວໍຊິງຕັນ ດີຊີ ແລ້ວຫຼັງຈາກນັ້ນ ທາງເຈົ້າໜ້າທີ່ຢູ່ສະຖານທູດເພິ່ນຈະສົ່ງເອກະສານທີ່ເຮົາຂຽນປະຫວັດຂອງເຮົາທີ່ຢູ່ໃນສະບັບນີ້ ສົ່ງເມືອຍັງກະຊວງການຕ່າງປະເທດຢູ່ທີ່ປະເທດລາວ ເພື່ອທີ່ເພິ່ນຈະພິຈາລະນາວ່າເຮົາສົມຄວນຈະໄດ້ຮັບພິຈາລະນາກັບບ້ານໄດ້ຫຼືບໍ່ເນາະ. ແລ້ວມັນຂຶ້ນກັບຜູ້ທີ່ຈະມາຮັບປະກັນເຮົາອີກເນາະ ວ່າຄົນທີ່ຈະມາຮັບປະກັນເອົາເຮົາຢູ່ທີ່ປະເທດລາວນັ້ນ ເຂົາເຈົ້າມີໜ້າທີ່ການງານດີບໍ່, ມີສຳມາອາຊີບບໍ່, ມີທີ່ຢູ່ທີ່ເປັນຫຼັກແຫຼ່ງບໍ່, ເພື່ອທີ່ຈະປະກັນເອົາເຮົາກັບບ້ານດ້ວຍຕົວເອງນັ້ນເອງເນາະພີ່ນ້ອງ. ອັນນີ້ກໍເປັນອີກທາງເລືອກໜຶ່ງສຳລັບຄົນລາວທີ່ຢູ່ແບບຜິດກົດໝາຍທີ່ຈະກັບບ້ານດ້ວຍຕົວເອງ, ກໍຕ້ອງໄດ້ຂຽນຟອມນີ້ເຂົ້າໄປ. ແລ້ວຫຼັງຈາກຍື່ນຟອມເຂົ້າໄປແລ້ວ, ເຮົາກໍຈຳເປັນຕ້ອງໄດ້ລໍຖ້າ, ບາງຄົນກໍຖ້າ 3 ເດືອນ 6 ເດືອນເນາະ. ອັນນີ້ແມ່ນສຸດແລ້ວແຕ່ທາງກະຊວງການຕ່າງປະເທດເພິ່ນຈະອອກໜັງສືເດີນທາງໃຫ້ເຮົານັ້ນເອງ. ແລ້ວມີຄົນຖາມວ່າ ຖ້າຫາກວ່າເຮົາຕ້ອງການສະໝັກໃຈກັບບ້ານໂດຍລະບົບທີ່ທາງສະຫະລັດອາເມລິກາເພິ່ນອອກມາ ກໍຄື CBP app ແມ່ນເນາະ ສະໝັກເຂົ້າໄປໃນນັ້ນໄດ້ບໍ່? ອັນນີ້ແມ່ນສະໝັກບໍ່ໄດ້ເນາະ ເພາະວ່າແອັບໂຕນີ້ແມ່ນໃຊ້ໄດ້ສະເພາະແຕ່ຄົນຕ່າງປະເທດ ຫຼືວ່າຄົນຕ່າງປະເທດຊະ ຄົນອື່ນໆ ຍົກເວັ້ນຄົນລາວ. ຄົນລາວຕ້ອງໄດ້ຂຽນຟອມເນາະ ເພາະວ່າທາງປະເທດລາວເຮົານີ້ ເພິ່ນບໍ່ໄດ້ມີຂໍ້ຕົກລົງທີ່ອອກມາເປັນລາຍລັກອັກສອນ ແບບບໍ່ໄດ້ມີສັນຍາທີ່ຈະຮັບເອົາຄົນລາວກັບບ້ານແບບວ່າເປັນທາງການແບບເປີດກວ້າງຄືປະເທດອື່ນ. ອັນນີ້ແມ່ນເພິ່ນຍອມຮັບເອົາສະເພາະບາງກໍລະນີ ບາງຄົນເນາະ. ອັນນີ້ແມ່ນຕ້ອງຕິດຕໍ່ທາງກະຊວງການຕ່າງປະເທດເນາະ. ອັນນີ້ເຮົາກໍມາອະທິບາຍໃຫ້ທຸກຄົນເຂົ້າໃຈວ່າ ລະບົບຂອງເພິ່ນໃນຂັ້ນຕອນຕ່າງໆ ວ່າເຮົາຄວນຍື່ນເອກະສານແບບໃດ ເຮັດແນວໃດເນາະ. ແມ້ກະທັ່ງຄົນທີ່ຖືກສົ່ງເມືອຍັງປະເທດລາວແລ້ວ ຕ້ອງຍື່ນແບບໃດ, ຄົນຢາກ self deport ຫຼືວ່າຢາກຂໍສະໝັກໃຈກັບບ້ານນັ້ນຕ້ອງເຮັດແບບໃດ. ອັນນີ້ແມ່ນແມ່ບ້ານກໍມາອະທິບາຍໃຫ້ທຸກຄົນໄດ້ຟັງເນາະພີ່ນ້ອງ. ເອົາໄວ້ຄລິບໜ້າເນາະ ເຮົາຈະມາອະທິບາຍຕື່ມສຳລັບຄົນທີ່ເຂົ້າມາໃໝ່. ເຮົາຈະເຮັດຄລິບອອກມາອີກ ກ່ຽວກັບເລື່ອງການຂຽນຟອມນັ້ນເອງເນາະ ວ່າເຮົາຕ້ອງຍື່ນແບບໃດ ເຮັດຈັ່ງໃດ ເພື່ອທີ່ຄົນເຂົ້າມາໃໝ່ ໃຫ້ເຂົາເຈົ້າໄດ້ມາເບິ່ງອີກເທື່ອໜຶ່ງ ເພາະວ່າເຮົາເຄີຍເຮັດຄລິບໄປແລ້ວ ບາງຄົນອາດຈະຊອກບໍ່ເຫັນ ສຳລັບຄົນເຂົ້າມາໃໝ່. ຄອມເມັນເຂົ້າມາເນາະວ່າສົນໃຈຄລິບນີ້ ຢາກໃຫ້ແມ່ບ້ານເຮັດຄລິບນີ້. ແມ່ນ ກໍຄອມເມັນເຂົ້າມາເນາະ. ແມ່ນໆ ຫຼາຍໆຄົນ ເຮົາກໍ ຄັນວ່າມີຄອມເມັນຫຼາຍໆຄົນ ເຮົາກໍຊິເຮັດອອກໄປ. ຄັນວ່າບໍ່ມີໃຜສົນໃຈຫຼາຍ ເຮົາກໍຊິ ແມ່ນ ເຮົາກໍບໍ່ເຮັດ. ແມ່ນລະ ແມ່ນເນາະ. ຄັນຢາກໃຫ້ອະທິບາຍຕື່ມກໍຄອມເມັນເຂົ້າມາ ເຮົາກໍຈະມາອະທິບາຍການຂຽນຟອມເນາະ ວ່າເຮັດຈັ່ງໃດເນາະ ຂັ້ນຕອນການຂຽນຟອມ ແລ້ວກໍການຍື່ນເຂົ້າໄປທີ່ສະຖານທູດລາວປະຈຳວໍຊິງຕັນ ດີຊີ ເນາະ. ອັນນີ້ເຮົາກໍຈະມາເຮັດຄລິບໃຫ້ທຸກຄົນໄດ້ເບິ່ງ ຖ້າຫາກວ່າຫຼາຍຄົນມີຄວາມສົນໃຈ. ແຕ່ວ່າທີ່ຜ່ານມາກໍມີຫຼາຍໆຄົນທີ່ໂທເຂົ້າມາຫາເຮົາເນາະ. ແມ່ນໆ ເຮົາກໍໄດ້ຊ່ອຍທັງເບື້ອງຫຼັງວ່າຊັ້ນຊະ ຫຼັງໄມ ເຮົາກໍໄດ້ຊ່ອຍຫຼາຍໆຄົນເນາະ ແຕ່ເຮົາກໍບໍ່ໄດ້ອອກມາເວົ້າໃຫ້ທຸກຄົນຟັງ. ໂອເຄເນາະພີ່ນ້ອງ ອັນນີ້ກໍເປັນອີກຂັ້ນຕອນໜຶ່ງທີ່ເຮົາມາເລົ່າໃຫ້ທຸກຄົນໄດ້ຟັງ. ກໍຂໍໃຫ້ທຸກຄົນທີ່ເມືອຮອດປະເທດລາວແລ້ວ ໃຫ້ພະຍາຍາມປັບຕົວໃຫ້ເຂົ້າກັບສະພາບແວດລ້ອມຂອງຄົນຢູ່ເມືອງລາວ ແລະ ອີກຢ່າງໜຶ່ງ ເມື່ອຊ່ວງນີ້ກໍໃກ້ຈະຮອດບຸນປີໃໝ່ລາວແລ້ວ ບາງຄົນກໍອາດຈະຕື່ນເຕັ້ນເນາະ ໄດ້ເມືອຮອບນີ້ຖືວ່າເມືອເຂົ້າກັບເທດສະການປີໃໝ່ລາວນັ້ນເອງເນາະພີ່ນ້ອງ. ຂໍໃຫ້ທຸກຄົນໂຊກດີເນາະ. ໂອເຄ ພົບກັນໃໝ່ຄລິບໜ້າ. ບາຍບາຍ. ບາຍບາຍ.